BSC ແມ່ນອີ່ຫຍັງ? ຕຸ້ຍເຊື່ອວ່າຫຼາຍໆຄົນທີ່ເຄີຍເຮັດທຸລະກຳກ່ຽວກັບຄຣິບໂຕນີ້ນະ ເຄີຍໃຊ້ເຊນໂຕນີ້ ນັ້ນກໍຄື BSC ເຊິ່ງ BSC ເນາະ ຫຍໍ້ມາຈາກ Binance Smart Chain ເຊິ່ງປັດຈຸບັນນີ້ປ່ຽນຊື່ມາເປັນ BNB Smart Chain ມັນເປັນບລັອກເຊນທີ່ຖືກພັດທະນາຂຶ້ນມາໂດຍ Binance ເຊິ່ງເປັນແພລດຟອມທີ່ໃຫຍ່ທີ່ສຸດໃນໂລກໃນການຊື້ຂາຍຄຣິບໂຕເຄີເຣນຊີ. ຖ້າຈະອະທິບາຍໃຫ້ທຸກຄົນເຂົ້າໃຈງ່າຍໆເນາະ, ບລັອກເຊນກໍຄືລະບົບປະຕິບັດການຕົວໜຶ່ງໃນໂທລະສັບມືຖືຂອງເຮົາ. ສ່ວນ BSC ກໍເປັນບລັອກເຊນ ກໍເປັນລະບົບປະຕິບັດການຕົວໜຶ່ງຄືກັນ ທີ່ສ້າງຂຶ້ນມາເພື່ອໃຫ້ເຫຼົ່ານັກພັດທະນາສາມາດທີ່ຈະສ້າງແອັບພລິເຄຊັນ, ສ້າງເກມ ຫຼື ສ້າງຮ້ານຄ້າໄດ້ຢູ່ໃນນັ້ນເລີຍ. ຈຸດເດັ່ນທີ່ເຮັດໃຫ້ຫຼາຍໆຄົນນິຍົມໃຊ້ ຫຼືວ່າເລືອກໃຊ້ເຊນຂອງ BSC ນັ້ນກໍຄືຄ່າທຳນຽມທີ່ຕ່ຳເນາະ ຫຼັກ 0.0 ໂດລາເລີຍລະ ເມື່ອປຽບທຽບກັບເຊນທີ່ເປັນອ້າຍໃຫຍ່ ຢ່າງເຊັ່ນວ່າເຊນຂອງອີເທີຣຽມນະ. ສະນັ້ນເນາະ ຫຼາຍໆຄົນຈຶ່ງເລືອກທີ່ຈະໃຊ້ ເພາະວ່າຄ່າທຳນຽມທີ່ຕ່ຳ ແລະ ຄວາມໄວໃນການເຮັດທຸລະກຳຫຼັກວິນາທີກໍສາມາດທີ່ຈະສຳເລັດໄດ້. ແລະ ທີ່ສຳຄັນເລີຍກໍຄື BSC ສາມາດທີ່ຈະຮອງຮັບ EVM ຫຼື Ethereum Virtual Machine ເຊິ່ງໝາຍຄວາມວ່ານັກພັດທະນາທີ່ເຄີຍຂຽນແອັບເທິງອີເທີຣຽມ ສາມາດທີ່ຈະຍ້າຍ ຫຼື ກັອບປີ້ໂຄດຕົວນັ້ນນະ ເຂົ້າມາເປີດແອັບໃນເຊນຂອງ BSC ໄດ້ແບບງ່າຍໆ. BSC ຈະມີຫຼຽນປະຈຳເຄືອຂ່າຍ ນັ້ນກໍຄື BNB ເຊິ່ງຈະໃຊ້ໃນການເປັນຄ່າທຳນຽມ ຫຼື ເປັນຄ່າແກັສໃນການເຮັດທຸລະກຳຕ່າງໆ ບໍ່ວ່າຈະເປັນການໂອນຫຼຽນ, ການກົດຮັບຫຼຽນ ຫຼື ການໄປຟາມໃນແອັບຕ່າງໆ. ຄົນສ່ວນໃຫຍ່ເຂົ້າມາໃຊ້ BSC ໃນໂລກຂອງ DeFi ຫຼືວ່າ Decentralized ແລະ GameFi ເຊັ່ນວ່າ ໃຊ້ແລກປ່ຽນຫຼຽນຜ່ານກະດານເທຣດແບບໄຮ້ຕົວກາງ ຢ່າງເຊັ່ນວ່າ PancakeSwap, ໃຊ້ຫຼິ້ນເກມບລັອກເຊນ, ຊື້ຂາຍໄອເທັມເກມໃນຮູບແບບຂອງ NFT ແລະ ເຮົາສາມາດທີ່ຈະໃຊ້ຝາກຫຼຽນເພື່ອກິນດອກເບ້ຍໄດ້ນຳອີກ. ສະຫຼຸບງ່າຍໆ BSC ແມ່ນທາງດ່ວນບລັອກເຊນຂອງ Binance ທີ່ເນັ້ນຄວາມໄວ, ຄ່າໃຊ້ຈ່າຍທີ່ຖືກ ເພື່ອໃຫ້ບຸກຄົນທົ່ວໄປເຂົ້າເຖິງໂລກຂອງ DeFi ໄດ້ງ່າຍຂຶ້ນ.